ແກ້ປັນກັນກິນເດີຫຳເດີ. ຂອບໃຈກ່ອນແຫຼະ ຂອບໃຈກ່ອນແຫຼະ ຂອບໃຈກ່ອນແຫຼະ. ນ້ອງເຈົ້າບໍ່ນີ້ ນ້ອງບໍ່ນີ້? ແກ້ປັນກັນກິນເດີ. ຈະບໍ່ໃຫ້ໝານບໍ່? ໄດ້ເງິນ 35 ໄດ້ເງິນ 35 ພັນ. ດຽວໄປຫາຕິມຈັນຂາຍ. ບໍ່ມີບໍ່ທາງນີ້? ກໍມີຢູ່ ແຕ່ມັນອຶດ. ດອກກະຈຽວບໍ່ມີບໍ່ສາວຈ້ອຍ? ກະຈຽວມີຢູ່. ເອົາບໍ່? ໂຢ ຢາກໄດ້ຢູ່ເດ້. ຕ້ອງທຳໃຫ້ດີ ມີແອບຮ້ອງໄຫ້ເມື່ອຕົວນາຍຢາກທຳຢ່າງນີ້ ແຕ່ມັນເປັນລູກຈ້າງທີ່ດີ ບໍ່ຫຼໍ່ໂອຄັນ ຄືນເມືອບ້ານເຮົາ. ໂທ້ເນາະ ນ້ອງເພິ່ນຊ້ອມສະຫງົກສະຫງອກຢູ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະແວະວຽນເຂົ້າມາເຮືອນນ້ອງລົດຈະນາເພິ່ນຄືເກົ່າພີ່ນ້ອງເນາະ. ມື້ວານນີ້ລືມຄາໄມ້ຕັ້ງກ້ອງພີ່ນ້ອງເອີຍ ໃຫ້ນ້ອງປີ້ເພິ່ນເກັບໄວ້ໃຫ້ເນາະ. ເອົາ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກະຂີ່ລົດຈັກມາຄືເກົ່າພີ່ນ້ອງເນາະ ທາງບ່າວແສນກະກຳລັງໄປແປງລົດຈັກເພິ່ນເນາະ ລົດຈັກຕິດບໍ່ໄດ້ວ່າຊັ້ນແຫຼະພີ່ນ້ອງເອີຍ. ຜູ້ໃດກະເລີ່ມຊິຫັນໜ້າຫັນຕາເຂົ້າມາຂີ່ລົດຈັກຄືເກົ່າແລ້ວບັດນີ້ ເພາະນ້ຳມັນແພງ ແພງພີ່ນ້ອງເນາະ. ບ່າວຕາເຂົ້າໄປເຕີມຢູ່ປ້ຳ ປຕທ ມື້ເຊົ້ານີ້ຢູ່ເຊໂນ ລິດໜຶ່ງ 47 ພັນ ລິດໜຶ່ງ 47 ພັນກັບ ມາເທົ່າໃດເນາະພີ່ນ້ອງເນາະ 47,700 ບໍ່ 10 ກີບບໍ່ ປະມານນີ້ແຫຼະພີ່ນ້ອງ. ໃນອັນສະຕໍຣີບ່າວຕາເນາະ ບ່າວຕາລົງສະຕໍຣີໄວ້ຢູ່ພີ່ນ້ອງ ເບິ່ງກ່ອນ ເບິ່ງກ່ອນ. ຖ້າເປັນລົດໃຫຍ່ນີ້ ຖ້າບໍ່ໃສ່ 500,000 600,000 ຂຶ້ນໄປນີ້ ໂອ້ຍ ພີ່ນ້ອງເນາະ ຂີ່ຂຶ້ນມາດົງເຫັນກັບໄປກັບມາບໍ່ໄດ້ດອກພີ່ນ້ອງ ເພາະວ່ານ້ຳມັນຂ້ອນຂ້າງແພງພີ່ນ້ອງເນາະ. ໂອ້ ລິດ 47 ພັນ ລິດໜຶ່ງ 47,610 ກີບພີ່ນ້ອງ. ອໍ ໂທ້ ໂພດໂພ ກໍເລີຍເນາະ ຂີ່ລົດຈັກເຮົານີ້ແຫຼະພີ່ນ້ອງເອີຍ. ໄດ້ປະຢັດໄດ້ກໍປະຢັດໄປກ່ອນພີ່ນ້ອງເນາະ. ມີແຕ່ວ່າຜູ້ທາງເຮືອນນ້ອງລົດຈະນາເພິ່ນກໍ ໂອ້ ເນາະ ມຸງຫຼັງຄາ ມຸງສັງກະສີ ລຽບຮ້ອຍແລ້ວ. ເລກກໍບໍ່ຖືກ ຜູ້ໃດບອກເລກບໍ່ຖືກ ບໍ່ໄດ້ກິນຂະໜົມເດີນີ້ ຊື້ມາຕ້ອນຢູ່ນີ້. ຜູ້ໃດເນາະບອກເລກ ວ່າຫາຜູ້ໃດເນາະ? ໃຜເປັນຄົນບອກເລກ ຜູ້ນີ້ບໍ່? ໂອ້ ບອກຖືກ ບ່າວຊື້ມາຕ້ອນໃໝ່ເດີ ແກ້ປັນກັນກິນເດີຫຳເດີ. ຂອບໃຈກ່ອນແຫຼະ ຂອບໃຈກ່ອນແຫຼະ ຂອບໃຈກ່ອນແຫຼະ. ນ້ອງເຈົ້າບໍ່ນີ້ ນ້ອງບໍ່ນີ້? ແກ້ປັນກັນກິນເດີ ຈັ່ງບໍ່ຮ້າຍກັນເດີ. ສະບາຍດີເດີນັ້ນ. ເອົາເນາະ ພາກັນປັນກິນ. ເບິ່ງ ຕົວນີ້ເອົາໃຫ້ລູກສາວຈ້ອຍ ນັ້ນກໍມາເທື່ອໃດກໍຂີ້ມູກຄືເກົ່າເນາະ ທາງນັ້ນກໍໄດ້. ໃຄແນ່ ແຕ່ມື້ນີ້ມີຫຼັງຄາເວີຍ ບໍ່ແດດປານໃດ. ແນ່ ມິດແລ້ວບໍ່ບາດນີ້? ໂອ້ ເອີຍ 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 ໂອ້ ໂທ້ ໂດຍ ສະບາຍດີ. ແກ້ປັນກັນ ເຂົາຈັ່ງບໍ່ຕີກັນ. ຊ່ວງໄປຫາເງິນນັ້ນ ຢູ່ນຳນີ້ບໍ່? ເຈົ້າໄປນຳບໍ່? ບໍ່ ບໍ່ໄດ້ໄປ. ມາແຕ່ຂາຍຫຍັງ ເຫັນພາຍກະປຸງກະຕ່າ? ມາແຕ່ຂາຍຜັກ. ໝານຢູ່ບໍ່? ໄດ້ເງິນ 35 ໄດ້ເງິນ 35 ພັນ. ດຽວໄປຫາຕິມຈັນຂາຍ. ບໍ່ມີບໍ່ທາງນີ້? ກໍມີຢູ່ ແຕ່ມັນອຶດ. ດອກກະຈຽວບໍ່ມີບໍ່ສາວຈ້ອຍ? ດອກກະຈຽວມີຢູ່. ເອົາບໍ່? ໂຢ ຢາກໄດ້ຢູ່ແຫຼະ. ເງິນບໍ່ 75 ຢູ່ເຮືອນບໍ່? ຢູ່ເຮືອນນະ ຫຼືວ່າຢູ່ໂຄກ? ໂຄກ. ບໍ່ໄດ້ ອັນ ຕອນເຊົ້າບໍ່ໄດ້ພາແມ່ມິນນີ້ມາສູ່ສາວຈ້ອຍແຕ່ເດິກໄປຫາດອກກະຈຽວເນາະ. ໄວ້ໃຈໄດ້ຢູ່ຕິ? ຮະ? ຢ້ານຄືຊິບໍ່ລົງກັນ. ເຈົ້າກໍບໍ່ໝັ້ນໃຈບໍ່? ບໍ່ໝັ້ນໃຈ. ເປັນໃດ ຢ້ານລົມ? ຢ້ານລົມ. ໂອ້ຍ ເດ້ ຖ້າແມ່ເພິ່ນຜູ້ນອນດ້ວຍຢູ່ຫະ ໄປບໍ່ແມ່? ໄກບໍ່ລະ? ປາລາ ມັນຝົນບໍ່ທັນຕົກແຮງເນາະ. ເອີຍເນາະ ກຳໜຶ່ງ ກຳໜຶ່ງນະ ມັນຊິມີຍອດຕິ້ວແດ່ ແລ້ວກະມີດອກກະຈຽວແດ່ ປະມານ 10 ດອກ ຄືແມ່ເວົ້າແຫຼະ 25,000 ເດ້. ຖົງໜຶ່ງ 15. ເອີ ຖ້າເປັນຖົງ ຂ້ອຍອອກໄປຂາຍ ບໍ່ໄດ້ຂາຍຊ້ຳ. ເອີ ໜໍ່ໄມ້ແຮງຄັກ ສາວຈ້ອຍເພິ່ນຈັກໆນະ ໜ້ອຍດຽວໜຶ່ງ ອະແຍະຢູ່ ກອງ 10,000 ປະມານຖ້ວຍນ້ອຍໜຶ່ງນີ້ແຫຼະ. ເຫັນແມ່ລູກອ່ອນອອກໄປແຕ່ເຊົ້າ. ໃຜແມ່ລູກອ່ອນ? ແມ່ລູກອ່ອນເພິ່ນແຫຼະ ເພິ່ນກັບມາແລ້ວ ເພິ່ນຫາກໍອອກ. ອໍ ຊ່ວງນີ້ມັນຮ້ອນພີ່ນ້ອງເນາະ ມັນຮ້ອນມັນເອົ້າ ຖ້າຝົນຕົກອີກ ບັດນີ້ຢ້ານໄດ້ກິນອຶ່ງຢູ່ນະບັດນີ້ ຄັນແມ່ນມັນຝົນຕົກຟ້າຮ້ອງຟ້າດັງນີ້ ອຶ່ງອອກໂລດເນາະ. ແຕ່ທາງບ້ານສາວຈ້ອຍຢ້ານອຶດແລ້ວລະເນາະ ບໍ່ຊົງຊິມີດອກ ມີກັນບໍ່? ເອີ ມັນນະຢູ່ໄກເນາະ ທາງວັດມະຫາໂຊກ. ໂອ້ ຕ້ອງຂຶ້ນໄປທາງນັ້ນ ທາງບ້ານໜອງບຸນທະວີ ຕົງກັນຂ້າມຫັ້ນແຫຼະ ຂ້ອຍອອກໄປທາງພຸ້ນອີກ. ອໍ ປ້າບັດຍາມໄປຫາກິນເຈົ້າກໍໄປທາງພຸ້ນບໍ່? ໂດຍ. ໂອ້ ໄປໄກອີ່ຫຼີ ຢ້ານວ່າອອກໄປທາງແຖວນັ້ນມື້ນີ້ມັນບໍ່ມີຕິ. ມີຢູ່ ແຕ່ມັນບໍ່ຫຼາຍ ມັນບໍ່ຫຼາຍ. ຢູ່ບ້ານຫັ້ນຫຼາຍ ແຕ່ວ່າມັນຍາກ. ໂອ້ຍ ບຸນທະວີພຸ້ນແຫຼະ ມັນຫຼາຍແຖວ ເປັນກາຕູນ ພໍຢູ່ແຕ່ນຳໂທລະສັບ. ເບິ່ງວ່າແມ່ມານີ້ແຫຼະ ຈຳຢູ່ນຳຄົນອື່ນນະບໍ່ໃຫ້ແມ່ວ່າ ຈຳຢູ່ນຳແມ່ນະແອບໂລດ. ແອບ. ຢ້ານຢູ່ນຳພໍ່ເຖົ້າເລີຍ ບໍ່ມີຜູ້ອັນຍົວະເດ້ ພໍ່ເຖົ້າວ່າເນາະ. ບັດເຮືອນເດ້ ສັດປ້າໄວ້ຢູ່ຫັ້ນ. ເອີ ຖືວ່າເຈົ້າຂຶ້ນມາເຊົາເມື່ອຍຊື່ບໍ່ ແຕ່ເຮັດງານ ຫຼືວ່າຂຶ້ນມາເລີຍ? ຂຶ້ນມາເລີຍ. ໂອ້ ຢ້ານວ່າຍັງຊິກັບໄປອີກຢູ່ຕິ. ເອີ ງານຫຍັງກໍໄດ້ໄປນະ ຂາຍເຄື່ອງ. ເອີ ບ່າວຕ້າກໍບໍ່ໄດ້ເຂົ້າ ຈັກຊິເຮັດງານຫຍັງ ຈັກເຮັດວຽກຫຍັງ ມັນຈັ່ງຊິໂອເຄເນາະ ສາວຈ້ອຍເນາະ. ຮ້ອນໆ ທີ່ຢາກໄປເຮັດງານນ້ຳກ້ອນນະ ຂ້ອຍມັນເຢັນ. ເຢັນຫຼາຍ. ຫ້ວຍ ມັນຢູ່ບໍ່ນ້ຳກ້ອນເນາະ ມັນຈັກຊິເຢັນຊິດອກ. ປວດຂຶ້ນ. ເອີ ເງິນເດືອນເທົ່າໃດກໍ ອັນບ່ອນເຈົ້າໄປເຮັດ? ເດືອນ 3 ລ້ານ. ເອີ ໄດ້ບໍ່ເດືອນໜຶ່ງເຈົ້າໄປ? 1 ເດືອນກັບ 1 ມື້. ເອີ 1 ເດືອນກັບ 1 ມື້ ພໍດີໄດ້ 3 ລ້ານ 3 ລ້ານກັບເທົ່າໃດ? 3 ລ້ານປາຍ ເພິ່ນໃຫ້ຢູ່ບໍ່ປາຍມັນມື້ໜຶ່ງ? ບໍ່ໃຫ້ຄັບ ແຕ່ໄດ້ເຕັມ 3 ລ້ານຢູ່ຕິ. ກໍບໍ່ເຕັມ ໄດ້ ອອກມານີ້ໄດ້ເງິນລ້ານໜຶ່ງ. ເອີ ເບີກກ່ອນແລ້ວ ເບີກກ່ອນນຳເນາະ. ເບີກກ່ອນ ເພາະວ່າ ໃຊ້ກ່ອນ. ບ່າວຕ້ານັ້ນເຫັນແຕ່ຜ່ານໆນະວ່າສາວຈ້ອຍໄປເຮັດງານວ່າຊັ້ນເນາະ ແຕ່ວ່າບໍ່ໄດ້ເບິ່ງໃນຄລິບດອກ. ແລ້ວກໍຄວາມດັນຕັນຊົງຂຶ້ນແລ້ວຂຶ້ນມາ. ຕັນຊົງ ຕັນຊົງກໍກະເພາະ. ເອີ ຕັນຊົງກໍກະເພາະຂຶ້ນ ວ່າດົນແລ້ວລະ ບໍ່ໄດ້ເຂົ້າມາຫາສາວຈ້ອຍເພິ່ນ. ນີ້ກໍນ້ອງຫັ້ນນະ ບ່າວ ບີ້ວ່າ ທາງນ້ອງເພິ່ນ ທາງນ້ອງສາຍຟ້າມາຢູ່ນີ້ວ່າຊັ້ນ ເລີຍແວະເຂົ້າມາຫານ້ອງສາຍຟ້າເພິ່ນວານນີ້ ກໍເລີຍໄດ້ຮູ້ຈັກກັບນ້ອງລົດຈະນາ. ສາຍຟ້າເມືອແລ້ວບໍ່ມື້ນີ້ເນາະ? ເມືອແລ້ວ. ໂອ້ ເມື່ອວານນີ້ບໍ່? ວານນີ້ເຂົາບໍ່ໄດ້ເຂົ້າມາໃນ. ອໍ ມື້ວານນີ້ເຈົ້າກໍບໍ່ໄດ້ມາບໍ່? ມາຄ່ຳແລ້ວ. ອໍ ໄຂ້ ອ້າວ ພີ່ນ້ອງເອີຍເນາະ ເປັນໄຂ້ ອັນນີ້ແຫຼະ ພະຍາດພະເຍົາ ເບິ່ງແລ້ວບາດມັນເປັນອາກາດຮ້ອນນີ້ກະ ຄົນເຮົາກິນນ້ຳຫຼາຍແລ້ວກິນສົ້ມໃສ່ ມັກລົງທ້ອງ ລົງທ້ອງ ເຈັບທ້ອງງ່າຍ. ເດືອນໜຶ່ງແລ້ວບໍ່ໄດ້ກິນສົ້ມ ກະເພາະ. ເອີ ເປັນໂລກກະເພາະ. ກະເພາະ ຕົ້ມກົກເທີນກົກຫຍັງແລ້ວກິນ ຈັກຢູ່ບໍ່ກົກເທີນບ້ານເຮົາ? ຫຍ້າຄິວ. ເອີ ຫຍ້າຄິວແຫຼະ. ເຂົາເຈົ້າວ່າມັນດີເດ້. ເຂົາເຈົ້າວ່າມັນດີ ລອງເບິ່ງ ວ່າມັນຊິດີຊິເຊົາ. ເອີ ຫົວຊິໄຄກໍລອງເບິ່ງເນາະ. ດຽວເບິ່ງ ດຽວໄປເບິ່ງທາງພໍ່ຊ່າງເພິ່ນພາກັນເຮັດເຮືອນກະທ່ອມນ້ອຍກ່ອນເດີ. ເອົາ ສະບາຍດີຊະເນາະ. ພໍດີວ່າມາພໍ້ເພິ່ນກໍເອົາຂະໜົມໃຫ້ລູກເພິ່ນກ່ອນ ໃຫ້. ໂອ້ຍ ຕາເວັນມີສອງອັນເລີຍພໍ່ຊ່າງເອີຍ. ແນມນ້ອງຂີ້ຕາເວັນມີສອງອັນເລີຍ. ເອົາ ເຫຼື້ອມເດ້. ຂ້ອຍຫາຄືບໍ່ເຫັນດອກ ຄັນແມ່ສຸກອະ ເພິ່ນໄປຢູ່ໃສ? ແມ່ນຢູ່ໃນຫັ້ນບໍ່ ໃນເປລູກໄມ້ບໍ່? ເປລູກໄມ້ຫັ້ນແຫຼະ ຍັງງົງເລີຍຄັບ ເປລູກໄມ້ ສາມຄົນໃຫຍ່ ແມ່ນຂອງເພິ່ນສີ່ ໂອ້ ເບິ່ງສະໄຕນີ້ ຫົວບັນໄດຢູ່ນີ້ນະເນາະ. ແມ່ນໆ ຂຶ້ນມານີ້ ດຽວ ນີ້ອ້ອມເບິດ ໃສ່ພະນັກ ຊິຂັງເບື້ອງນີ້. ນີ້ໃສ່ພະນັກຕົວນີ້ ບໍ່ແລກເຮັດອັນທາງນັ້ນຫ້ອງນອນ ຕົວນີ້ຫ້ອງ ຕົວນີ້ເພິ່ນວ່າເຮັດຫ້ອງນີ້ ເປັນສອງຫ້ອງ. ສອງຫ້ອງນອນ ແລ້ວກໍສອງຫ້ອງໂລ່ງ. ມັນນີ້ໂລ່ງ. ເບິ່ງແຜນກ່ອນ ໄລ່ເບິ່ງວ່າ 11 ແຜນ. ພໍໃຫ້ ຄັກໆເນາະ ຄືວ່າສະຫວັນພຸ້ນເອົານີ້ ສະຫວັນ ແຕ່ວ່າໃກ້ນີ້ແຫຼະ ພໍ່ຊ່າງເພິ່ນເອົາຄ່າຊ່າງບໍ່ແພງພີ່ນ້ອງເນາະ. FC ເພິ່ນກໍວ່າຢູ່ ຄ່າຊ່າງເພິ່ນນີ້ຍ່ອມເຍົາຢູ່ແຕ່ລະບ່ອນວ່າຊັ້ນ. ໄດ້ກະປູກໍດອກໃຫຍ່ເດ້. ໄດ້ນອນຢູ່ອັນຮົ່ມໄມ້ເຢັນໆເດ້ເນາະ ຢູ່ຖຽງໄຮ່ຖຽງນາ. ປ້າ ເປັນໄດ້ບໍ່ສະເໝີກັນ? ອຶບ ປັບ ໝາກສິບ ອະນາຄົດດອກໃດປ່ຽນໃໝ່ທັນທີເນາະ ແມ່ນຄວາມເພິ່ນອີ່ຫຼີ. ຄົດໃດປ່ຽນໃໝ່ໂລດ ບໍ່ແມ່ນເພິ່ນປ່ຽນໃຫ້ເດ້. ໂອ້ ໂອ້ຍເນາະ ປ່ຽນແລ້ວ ປ່ຽນແລ້ວ. ເຫັນວ່າ ເຫັນວ່າໄປອັນສັກຍັນມາກໍໄດ້. ຈັ່ງໃດບໍ່ໄດ້ໄປໂຮງຮຽນບໍ່ເອີຍ? ພັກທ່ຽງແຫຼະ. ພີ້ ມາຢູ່ຮົ່ມພີ້ ໂອ້ຍ ພີ້ ມາຢູ່ຮົ່ມພີ້. ລະມົດພີ່ນ້ອງເນາະ. ອໍ ນັ່ງ ນັ່ງ ໂອ້ຍ ຕະກູ ຕະກູ. ແຕ່ວ່ານ້ອງເພິ່ນນີ້ເວົ້າແບບ ເວົ້າແບບພາສາກາງເຮົາເຂົ້າໃຈຄັກຢູ່. ຫຼືວ່າເວົ້າແບບພາສາບ້ານເຈົ້າໃຫ້ບ່າວຟັງຢູ່. ຮະ? ນັ່ງ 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 ແນວໃດ ນັ່ງ ນັ່ງ ຮະ? ຕະກູ. ເຮືອນແຖວຂອງເຈົ້າເດ້ນີ້ ເພິ່ນເວົ້າໄດ້ນີ້ ດົງ ດົງຫຍັງນີ້? ຮະ? ແຕ່ວ່າເຮືອນນ້ອຍ ດົງຫຍັງ ເຮືອນນ້ອຍ? ເອົາ ເຮືອນນ້ອຍ ມັນຊິເອີ້ນຕ່າງກັນຢູ່ເດ້ ເຮືອນນ້ອຍກັບເຮືອນໃຫຍ່. ເອີ້ນວ່າຕູ້ ຕູ້ ເອີ້ນວ່າຕູ້. ສະແດງວ່ານ້ອງເພິ່ນເປັນຄົນຍຸກໃໝ່ ຍັງແບບ ຍັງຊຶມຊັບໄດ້ບໍ່ຫຼາຍປານໃດ. ໂອ້ ແຕ່ຄົນເຖົ້າເພິ່ນເວົ້າເປັນເດ້. ຊາອ້າຍໄດ້ຍິນເພິ່ນເວົ້າຈັ່ງໃດ ເຮືອນໃຫຍ່ດົງປູດວ່າຊັ້ນ ເຮືອນນ້ອຍນັ້ນດົງກຶ້ຍບໍ. ຮຽນນຳອັນແມ່ຕູ້ສາວຝົນດອກ ແມ່ສາວຝົນນະ. ຝັນດີຫຍັງເມື່ອຄືນນີ້? ຝັນບໍ່ດີ. ຝັນບໍ່ດີ. ຝັນໄດ້ ຝັນບໍ່ດີ ບໍ່ໄດ້ຝັນເລີຍ. ວ່າເພາະວ່ານ້ອງເພິ່ນຜູ້ນ້ອຍໆນັ້ນເນາະ ເພິ່ນບອກເລກ ເລກຫຍັງ 45 ບໍ 454 ແຫຼະພີ່ນ້ອງເນາະ. ໄດ້ຫຍັງຊິສູ່ພໍ່ຊ່າງມາກິນຕອນເວັນ? ຊີ້ນ ໄດ້ຊີ້ນ. ອໍ ໂດ ຊີ້ນຫຍັງ? ຊີ້ນງົວ ຊີ້ນງົວບໍ? ໂດຍ. ເອົາມາໃສ? ຊື້ເອົາ ຊື້ເອົາ. ໂດຍ. ອໍ ໄດ້ກິນຂອງແຊບໃຫ້ແລ້ວ ຄັກແລ້ວຊັ້ນ. ບ່າວບີ້ເພິ່ນຊື້ມາໃຫ້ບໍ່? ຊື້ເອງ ຊື້ເອງ. ຊື້ເອງ. ນ້ອງລົດຈະນາເປັນຕາຮ້ອງເພງມ່ວນແທ້ ນ້ອງລົດຈະນານີ້ ຢູ່ໂຮງຮຽນກໍຮ້ອງເພງດຸຢູ່ບໍ່? ກໍບໍ່ໄດ້ດຸ ກໍບໍ່ໄດ້ດຸ. ຢ້ານວ່າອອກຮ້ອງເພງນຳກະດາດ. ລອງດູ ຄືໄດ້ຍິນສຽງເພງວ່າ. ໂອ້ ເປັນຕາຮ້ອງມ່ວນຢູ່ນະ ລົດຈະນານີ້. ໂອ້ ແຕ່ຊື່ຍັງຊື່ນັກຮ້ອງເລີຍເດ້ ລົດຈະນານີ້. ວ່າຄັນເຮົາແບບທຳມະຊາດ ຫຼືວ່າແບບມີສຽງເສບເຮົາມ່ວນ. ມີສຽງເສບຮ້ອງມ່ວນ. ໂດຍ. ມ່ວນເພງຫຍັງລະ? ຮ້ອງເພງ ເພງເດັກສາວບ້ານນອກ. ຮະ? ເດັກສາວບ້ານນອກ. ໂອ້ ເດັກສາວບ້ານນອກ. ໂດຍ. ໂອ້ ຮ້ອງເປັນ ມີບໍ່ເນາະບາດນີ້ ຄາຣາໂອເກະ ເດັກສາວບ້ານນອກ ມັນບໍ່ຕິດລິຂະສິດບໍ່ເຮີ້ຍ? ຫື ເບິ່ງ ຊິຫາເບິ່ງໃຫ້. ມື້ວານນີ້ກະໄປຮ້ອງນຳເຂົາ ບໍ່? ເອື້ອຍອຸນີ້. ໄປຮ້ອງເຂົາເອື້ອຍອຸໃກ້ໆນີ້ພຸ້ນລະເນາະ. ເອົາ ພີ່ນ້ອງເອີຍເນາະ ໄດ້ມາແລ້ວ. ເອົາເນາະ ພີ່ນ້ອງເນາະ ຟັງນຳກັນ. ຫວັງວ່າຄືຊິບໍ່ຕິດລິຂະສິດເພິ່ນເນາະ. ນັ່ງຟັງດີໆ ຜູ້ນັ້ນກໍໄດ້. ສາວບ້ານນອກ ເຮືອຊີວິດບໍ່ຈາກ ບໍ່ຮູ້ວ່າລົມແຫ່ງໂຊກຊະຕາ ຊິພັດຊິພາໄປຈັ່ງໃດນໍ ຈາກໜ້າຖິ່ນ ກົ້ມກາບເບິ່ງດິນ ກາບລາແມ່ພໍ່ ບິດດິນໃສ່ຫົວແລະກ່າວຕໍ່ ຫາກເຈົ້າມອບມືອາໄລ ຢາກເປັນເສັ້ນເພັນຊີວິດ ລຳເພັນຄົນຄະເນຈອນ ສູ່ກຸງເທບມະຫານະຄອນ ເພງທີ່ສື່ກາງໄທ ສາວລາວຕົວນ້ອຍ ຕາກຮັກຕາຄອຍ ຈາກບ້ານມາໄກ ຫວັງແຄ່ເງິນສັກກ້ອນກັບໄປ ໃຫ້ຄົນທັງບ້ານ ໂອ້ ເນາະ ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ເຕີມຫວັງ ໃຫ້ແມ່ພໍ່ເພິ່ນພໍໄດ້ຂີ່ ເມື່ອຍຍາກບໍ່ທໍ້ ເມື່ອບໍ່ລໍ ຕ້ອງທຳໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້ານາຍຢາກທຳຍຳດີ ແຕ່ມັນເປັນລູກຈ້າງທີ່ດີ ບໍ່ຫຼໍ່ໂອຄັນ ຄືນເມືອບ້ານເຮົາ ສາວລາວຄົນນີ້ ຈະສູ້ພັດຕີພວກຄົນຂ້າງຫຼັງ ລຳບາກສ່ຳໃດກະຕາມຊ່າງ ທຸກສິ່ງທີ່ຫວັງຕ້ອງຂໍສູນເປົ່າ ຫາກຄືພັນໄມ້ ບໍ່ດົນໄດ້ຄືນມາບ້ານເຮົາ ບອກກັບໃຈສູ່ເດີສາວລາວ ໃຫ້ສົມໝໍເກົ່າ ກ່ອນຟັງຂອງມາ ເນາະ ເອົາ ຖືວ່າຄັກພີ່ນ້ອງເອີຍ. ເດີ ຖືວ່ານ້ອງເພິ່ນມີຄວາມກ້າຫານເນາະ ພີ່ນ້ອງເນາະ ບອກໃຫ້ຮ້ອງ ຮ້ອງໄດ້ເສີຍ. ເປັນເພງຫຍັງອີກແດ່? ແຕ່ເຫັນ FC ເພິ່ນມິ້ນວ່າ ເພງຫອບຝັນຂ້າມໂຂງວ່າຊັ້ນ ບໍ່ມີລິຂະສິດເດີ ບ່າວຕ້າ. ມີຫຼາຍຢ່າງ ມີຫຼາຍຢ່າງຢູ່ເນາະ. ເອົາ ຊອກໄວ້ ຊອກໄວ້. ໂອ້ ເກັ່ງ ເກັ່ງ ເກັ່ງ. ໂອ້ ສະແດງວ່າແມ່ຄູເພິ່ນໃຫ້ອອກຮ້ອງຢູ່ໃນກະດານດຸເດ້ນີ້. ມີຫຼາຍຢ່າງ ເພງເດັກສາວບ້ານນອກກັບເພງປ່ອຍລອຍ ປ່ອຍລອຍອີກ. ໂອ້ ເອົາຈັກທ່ອນມັນເບິ່ງກ່ອນນະເຮີ້ຍ. ປ່ອຍລອຍກໍເປັນບາດ ເຮັດ ໂອ້ຍ ຊ່າງກໍມຸງສັງກະສີ ແດດບໍ່ຮ້ອນເຊີຍ. ແດດອັນແຮງແມງໆ ກໍໄດ້ຟັງເພງນ້ອງເພິ່ນບໍ່ຮ້ອນເຊີຍ. ຄັບ ດີແລ້ວ ດີແລ້ວເນາະ. ເຮົາມີຄວາມສາມາດເນາະ ຮ້ອງລຳທຳເພງເນາະ ເປັນຄົນກ້າສະແດງອອກ ບໍ່ອາຍ ເກັ່ງ. ເພາະວ່າບາງຄົນນີ້ ໂອ້ຍ ເຮັດບໍ່ເຮັດເດ້ພີ່ນ້ອງເນາະ. ໂອ້ຍ ທຸຊະທັງຍາກແລ້ວ ນີ້ ໂອ້ ເກັ່ງຫຼາຍ. ບັດນ້ອງເຈົ້ານີ້ຍັງບໍ່ໄດ້ໄປໂຮງຮຽນບໍ່ນ້ອງ? ບໍ່ໄດ້ໄປ. ໂອ້ ໄປເຈົ້ານີ້. ໂດຍ. ບັດຜູ້ທາງຫຼັງຫັ້ນເດ້ຊັ້ນ ຍັງອັນນະ ງຸບໆ ງິບໆ ຢູ່ນີ້ເຮີ. ລູກແມ່ສຸກ ບັດເທົ່ານັ້ນແຫຼະ. ມາ ມາ ໂອ້ກັນ ຜູ້ໃດບັດອາຍເດ້ຜູ້ນະ. ຫຼືວ່າຊິມາໂຊສະເຕັບນຳກັນບໍ່ນໍນີ້ເນາະ? ບໍ່ໄດ້ເຂົ້າໂຮງຮຽນນຳກັນບໍ່? ເຫັນວ່າພາກັນໄປໂຮງຮ່ຳໂຮງຮຽນ. ແລ້ວນີ້ຈັກໜ້ອຍນີ້ກໍເຂົ້າອີກແລ້ວນີ້ 11 ໂມງ 43 ນາທີແລ້ວນີ້. ຈັກໂມງເພິ່ນເຂົ້າຕອນທ່ຽງ? ທ່ຽງ ປະມານບ່າຍ ປະມານບ່າຍ 2 ຫຼືວ່າບ່າຍໂມງບໍ່? ບ່າຍໂມງ 30 ນີ້ເນາະ. ຫຼື ຮະ? 14 ໂມງ. ໂອ້ ສະແດງ 2 ໂມງແລງພີ່ນ້ອງເນາະ 14 ໂມງ ປະມານ 2 ໂມງແລງ. ນີ້ດີແລ້ວ. ແມ່ໃຫ້ເງິນມື້ເທົ່າໃດໄປໂຮງຮຽນ? ມື້ລະ 2000. ແມ່ຄູເພິ່ນຂາຍຖ້ວຍເທົ່າໃດຄັບ? ເພິ່ນບໍ່ໄດ້ຂາຍບໍ່ດຽວ? ໂອ້ ແມ່ ມື້ລະ 2000 ເນາະ. ພີ່ນ້ອງເອີຍເນາະ ພຸ້ນແຫຼະ ບ່າວຕ້າກະແບບມາເອົາໄມ້ເຊລຟີ ຫຼືວ່າຂາຕັ້ງກ້ອງ ແລ້ວກະຊິໄດ້ອອກໄປທາງເຮືອນນ້ອງນ້ອຍຄືເກົ່າພຸ້ນແຫຼະພີ່ນ້ອງເນາະ. ນ້ອງພັດໄຊວ່າຢູ່ດິນໃໝ່ເດີວ່າຊັ້ນ ພາກັນຂົນດິນເຂົ້າເຮືອນເພິ່ນບໍ່ມື້ນີ້ ຈັ່ງໃດເນາະ. ໄດ້ເງິນຢູ່ບໍ່ ໄດ້ໃຫ້ນ້ອງເພິ່ນຮ້ອງເພງກິນ. ເຈົ້າເອົາໃບນີ້ເຈົ້າ ເນາະ ອັນນັ້ນ ຈະໄປຮ້ອງເພງ ເປັນອັນຜູ້ເຊຍເດ້. ພີ່ນ້ອງກັນບໍ່? ພີ່ນ້ອງກັນບໍ່? ຂ້ອຍບໍ່ມີພີ່ນ້ອງ. ບໍ່ໄດ້ມີພີ່ນ້ອງ. ດີແລ້ວ ຮັກແພງກັນ ໝູ່ຄູ່ກັນ ມາຫຼິ້ນນຳກັນ. ມີໝູ່ຫຼາຍໆ ຍັງຄັກ. ຊື່ຈັ່ງໃດກໍ ຊື່ສຸກບໍ່? ຮະ? ຮະ? ຊື່ໂມ. ນ້ອງໂມ. ດຽວວ່ານ້ອງສຸກນະ. ໂອເຄ ເອົາ ສະບາຍດີຊັ້ນ. ໂດຍ ສະບາຍດີເນາະ. ໄປ ບາດນີ້ເນາະ ມາ ບ່າວຂໍໄມກັບກ່ອນພີ່ນ້ອງເນາະ. ແດດແລ້ວພີ່ນ້ອງ ຂີ້ງໍ້ ຂີ່ລົດຈັກໄປມາ ໂອ້ຍ ເມື່ອຍຫຼາຍ. ຮ້ອນ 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 ພີ່ນ້ອງເນາະ. ໄປຊະພີ່ນ້ອງເອີຍເນາະ ຊິໄດ້ຂໍຕົວກັບກ່ອນເດີ ບາດນີ້ພີ່ນ້ອງເດີ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງເນາະ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.